ເປີດບັນຊີ BX Trade ແບບງ່າຍໆ ເບິ່ງຄລິບນີ້ຈົບ ສາມາດເຮັດຕາມໄດ້ເລີຍເນາະທຸກຄົນເນາະ. ກ່ອນອື່ນທີ່ເຮົາຈະສ້າງບັນຊີ BX Trade ໄດ້ ເຮົາຕ້ອງມີ Gmail ກ່ອນເນາະ ຫຼືຂັ້ນຕອນແບບງ່າຍໆ ຄືທຸກຄົນມີຄົນທີ່ສົ່ງລິງໃຫ້. ຍົກຕົວຢ່າງວ່າ ຂ້ອຍເປັນຄົນທີ່ສົ່ງລິງໃຫ້ເນາະ ອັນນີ້ຈະງ່າຍເລີຍ. ແລ້ວກໍມີອີກສອງແບບ ດຽວຂ້ອຍຈະອະທິບາຍໃຫ້ເຂົ້າໄປເນາະ. ຕົວນີ້ແມ່ນທຸກຄົນສາມາດກົດເຂົ້າໄປ ລິງທີໜຶ່ງເປັນລິງສະໝັກແມ່ນບໍ່? ເຮົາກົດເຂົ້າໄປເລີຍເນາະ ກົດຕິວເຂົ້າໄປເລີຍເນາະ. ຕົວນີ້ເຮົາກະ ຊ່ອງທີໜຶ່ງໃສ່ Gmail ຊ່ອງທີສອງໃສ່ password ຊ່ອງທີສາມໃສ່ password ອີກຄັ້ງໜຶ່ງເນາະ. ຫຼືບໍ່ຢາກສະໝັກແບບນີ້ ດຽວຈະມາອະທິບາຍຕື່ມເນາະ. ມາ ທຸກຄົນສາມາດເຂົ້າໄປໃນ Google Chrome ເນາະ ແລ້ວພິມຄົ້ນຫາຄຳວ່າ BX Trade ເນາະ. ພິມຄົ້ນຫາເລີຍເນາະ BX Trade ເນາະ ເຫັນບໍ່? ຕົວນີ້ເນາະ BX Trade ເນາະ ຄລິກປຶບ ມັນຈະອອກມາໜ້ານີ້ ແລ້ວທຸກຄົນກົດເຂົ້າມານີ້ເນາະທຸກຄົນເນາະ. ຕົວນີ້ເລີຍ ຮູບ BX Trade ເນາະ ກົດເຂົ້າໄປປຶບ ແລ້ວຈະໄດ້ມາໜ້ານີ້ ແລ້ວກະເຂົ້າມາທີ່ຄຳວ່າ Sign Up ເດີ. ແລ້ວໃຫ້ມາເລືອກເອົາຕົວລຸ່ມ ອັນນີ້ແມ່ນບໍ່ໄດ້ສະໝັກຜ່ານລິງເນາະ ເລືອກເອົາຕົວລຸ່ມເນາະ ລຸ່ມສຸດນີ້ເດີ ກົດເຂົ້າໄປເນາະ ປຶບ ໂອເຄ ຕົວນີ້ຈະສະໝັກບໍ່ໄດ້ ເພາະວ່າຫຍັງເນາະ? ເພາະວ່າເຮົາບໍ່ມີໂຄດແນະນຳ. ສະນັ້ນໃສ່ຕາມນີ້ ສຳລັບຜູ້ໃດທີ່ຢາກຈະສະໝັກເນາະ ໃສ່ຕາມນີ້ເດີ ຖ້າບໍ່ໃສ່ແມ່ນສະໝັກບໍ່ຜ່ານເນາະ. DNU2RRCS ເນາະ ແລ້ວກະຕົວນີ້ໃສ່ ແລ້ວກະຄືກັນເນາະ ຕົວເທິງໃສ່ເມວ password ແລ້ວກະ password ອີກຄັ້ງໜຶ່ງເນາະ. ໂອເຄ ດຽວຈະມາອະທິບາຍຕົວນີ້ເນາະ ຄືກັນເນາະທຸກຄົນເນາະ. ໃນເມື່ອທີ່ເຮົາໄດ້ລະຫັດແນະນຳມາແລ້ວ ມາ ເຮົາມາກອກ Gmail ເຮົາໃສ່ເລີຍເດີ ໃສ່ Gmail ເຂົ້າໄປ gmail.com ເນາະ .com ໂອເຄ ຕົວຊ່ອງທີສອງແມ່ນໃສ່ລະຫັດຜ່ານຂອງ Gmail ເດີທຸກຄົນເດີ. ຜູ້ໃດທີ່ສ້າງບັນຊີ Gmail ໄວ້ຈັ່ງໃດ ໃສ່ຕາມນັ້ນເນາະ. ໂດຍຈະໃສ່ ໂອເຄ ອັນນີ້ກໍໃສ່ຄືກັນເນາະທຸກຄົນເນາະ ໃສ່ຄືກັນ ໃສ່ລະຫັດຜ່ານ Gmail ອີກຄັ້ງໜຶ່ງເນາະ. ຫຼັງຈາກນັ້ນໃຫ້ທຸກຄົນມາກົດຄຳວ່າໝາຍຕິກເນາະທຸກຄົນເນາະ ໃຫ້ກົດຄຳວ່າໝາຍຕິກເດີ. I confirm that I am 18 ປີເນາະ year old ເນາະ. ເຮົາກົດ ໃຫ້ກົດໝາຍຕິກປຸບ ຫຼັງຈາກນັ້ນເຮົາມາກົດຄຳວ່າຕົວລຸ່ມເນາະທຸກຄົນເນາະ sign up ເດີ ປຸບເນາະ. ຫຼັງຈາກນັ້ນມັນຈະສົ່ງຂໍ້ຄວາມໄປທາງ Gmail ເນາະ ໃຫ້ເຮົາໄປເຂົ້າ Gmail ເດີທຸກຄົນເດີ ໄວໆເນາະ ຢ້ານເວລາມັນເບິດ. ມາເຂົ້າທີ່ແອັບ Gmail ປຶບເນາະ ເຫັນບໍ່ວ່າຈະມີຂໍ້ຄວາມເດ້ງມາ ເຮົາກົດເຂົ້າໄປເດີທຸກຄົນເດີ ກົດເຂົ້າໄປປຶບເນາະ. ແລ້ວໃຫ້ກົດຄຳວ່າ Activate Now ເນາະ ປຶບ ເປີດຜ່ານ Safari ກໍໄດ້ເນາະ ຫຼືວ່າ Google Chrome ຫຍັງໄດ້ ໄດ້ເບິດເນາະທຸກຄົນເນາະ. ສ່ຳນີ້ກໍສາມາດສະໝັກຜ່ານແລ້ວເນາະ. ຄືຕົວເອງໄດ້ເວົ້າເລີຍວ່າມີຢູ່ສອງຢ່າງ ຖ້າວ່າທຸກຄົນບໍ່ຢາກສະໝັກຜ່ານລິງເນາະ ບໍ່ເປັນຫຍັງເນາະ ເຂົ້າມາຄົ້ນຫາ BX Trade ແລ້ວໃສ່ຄຳແນະນຳຕາມນີ້ເນາະທຸກຄົນເນາະ. ໃສ່ຕົວນີ້ເດີ ລະຫັດເນາະ ລະຫັດຕົວນີ້ເນາະ DNUU2RRCS ເນາະ. ແລ້ວກະໃສ່ເມວ ໃສ່ password ເນາະ ໃສ່ password ຂອງເມວ ແລ້ວກະກົດໝາຍຕິກນີ້ ແລ້ວກະກົດ sign up ແລ້ວກະໄປ activate now ໃນ Gmail ຄືກັນເນາະ. ສ່ຳນີ້ສາມາດສະໝັກຜ່ານແລ້ວ. ສະນັ້ນເຮົາໄປເບິ່ງວ່າ ID ຂອງເຮົາເປັນຈັ່ງໃດເນາະ. ເຮົາກົດເຂົ້າວ່າຮູບໂປຣໄຟລ໌ເດີທຸກຄົນເດີ ຮູບໂປຣໄຟລ໌ເນາະ. ກົດປຶບ ເຫັນບໍ່? ຕົວນີ້ຈະເປັນ ID ຂອງເຮົາເນາະ. ID ຕົວນີ້ສຳຄັນໃນການຝາກຖອນເງິນເດີທຸກຄົນເດີ. ມາບາດນີ້ສຳລັບຜູ້ໃດທີ່ເປັນມືໃໝ່ຍັງບໍ່ເຂົ້າໃຈວ່າຢາກຈະເຂົ້າລະບົບເດ ຕ້ອງເຂົ້າຈັ່ງໃດເນາະ. ໂອເຄ ດຽວຈະເຂົ້າໃຫ້ເບິ່ງເດີ. ດຽວຕ້ອງອອກຈາກລະບົບກ່ອນເນາະ. ປຶບ ແລ້ວເຂົ້າມາທີ່ Google Chrome ເນາະ. ພິມຄົ້ນຫາຄຳວ່າ BX Trade ຄືເກົ່າເດີທຸກຄົນເດີ. ພິມຄົ້ນຫາເນາະ BX Trade ເນາະ ປຶບ ແລ້ວຄລິກເຂົ້າໄປ ແລ້ວກົດໃສ່ຊ່ອງທີໜຶ່ງຄືເກົ່າເນາະ ປຶບ ມາໜ້ານີ້ໃຫ້ເຮົາປ່ຽນເນາະ ເຮົາມາກົດໃສ່ຄຳວ່າ Trade Now ເນາະ. ແມ່ນເຮົາມີບັນຊີຢູ່ແລ້ວ ເຮົາເທຣດຕອນນີ້ໄດ້ເລີຍເນາະ. ຄລິກເຂົ້າໄປປຶບ ຊ່ອງທີໜຶ່ງໃສ່ Gmail ຂອງເຮົາເດີທຸກຄົນເດີ ໃສ່ Gmail ເຂົ້າໄປເນາະ. ໃສ່ Gmail ເຂົ້າໄປ @gmail.com ເອົາ ຜິດລະ .com ເນາະ com. ຕົວນີ້ແມ່ນລະຫັດຜ່ານຂອງເຮົາເດີທຸກຄົນເດີ ລະຫັດຜ່ານຕົວທີ່ເຮົາສະໝັກແຫຼະເນາະ. ໃຜໃສ່ຈັ່ງໃດກໍໃສ່ຕາມນັ້ນເນາະທຸກຄົນເນາະ. ໂອເຄ ຜ່ານປຸບ ແລ້ວເຮົາກົດຄຳວ່າ sign up ເລີຍເນາະ. ກົດປຶບ ເຫັນບໍ່? ມັນຈະເດັ້ງຂຶ້ນມາປະມານນີ້ ສະແດງວ່າເຮົາສະໝັກບັນຊີຜ່ານແລ້ວ ແລ້ວເຮົາສາມາດຝຶກເທຣດດ້ວຍບັນຊີທົດລອງໄດ້ເນາະ. ເຫັນບໍ່? ມີເງິນຢູ່ 1,000 ໂດລາເນາະ ສາມາດເອົາໄປເທຣດໄດ້ເນາະ.